ສະບາຍດີ ສະບາຍດີ ແລະ ສະບາຍດີຈ້າພີ່ນ້ອງ ສະບາຍດີ FC ທຸກໆຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງແຄນດີ້ສາວລາວຄືເກົ່າຈ້າພີ່ນ້ອງ. ຄລິບນີ້ສາວແຄນກະຊິພານ້ອງລິຕາເນາະ ລົງໄປຢອດຢາຢູ່ໃນວັດເນາະພີ່ນ້ອງ ເພາະວ່າເຂົາເຈົ້າປະກາດວານນີ້ເນາະ ວ່າຕ້ອງເອົາເດັກ 0 ຫາ 5 ເດືອນເນາະ ໄປຢອດຢາວິຕາມິນຫັ້ນແຫຼະເນາະພີ່ນ້ອງ. ດຽວເຮົາກະຊິພານ້ອງລິຕາລົງໄປ ເພິ່ນຫາກະນອນຕື່ນຈ້າ. ດຽວເຮົາຊິເອົາໃຫ້ເບິ່ງເພິ່ນເນາະ. ຫຍັງອັນນີ້ ຫົວຄືບິດແນວນີ້ເຮີ້ຍ ນອນແດ່ເດ້ນີ້. ລົງໄປຢອດຢາເດີ ລິຕາເອີຍ ລິຕາເອີຍ ເອີຍ. ໄປ ໄປ ໄປຢອດຢາ ກິນນົມກ່ອນໄປ ລິຕາວ່າ ລິຕາວ່າກິນນົມກ່ອນໄປ. ສາວຄໍບິດ ມັກນອນມາແຕ່ຂ້າງດຽວເນາະ. ກິນນົມຜົງແລ້ວເດີຈ້າ ນ້ອງລິຕາກະເນາະ ນົມຜົງເອົາ. ວ່າຊິຖ່າຍນ້ອງລິຕາໄປສີດຢາເນາະພີ່ນ້ອງ ໄປຢອດຢາຢູ່ໃນອັນວັດຫັ້ນແຫຼະ ເຂົາເຈົ້າປະກາດເນາະ ກະບໍ່ໄດ້ຖ່າຍຊ້ຳ. ເຮົາກັບມາເຮືອນແລ້ວເນາະ ເພາະວ່າໄປພັດໄດ້ຖືກສີດຢາອີກສາມເຂັມເນາະພີ່ນ້ອງເອີຍ ໄຫ້ຂັບຖີບເນາະ ເຮົາຈົນບໍ່ໄດ້ ໃຊ່ ກະຈົນບໍ່ໄດ້ຈັບໂທລະສັບຖ່າຍເນາະ ເພາະວ່າຕ້ອງໄດ້ເອົາລູກເນາະ ມາເຮືອນເພິ່ນກະອາບນ້ຳໃຫ້ແລ້ວ ຢ້ານເພິ່ນໄຂ້ຈ້າພີ່ນ້ອງ ໄຫ້ແທ້ໄຫ້ວ່າ ອັນສັກໃສ່ອັນນີ້ ແລ້ວກະສອງຂາເນາະ ແລ້ວກະທັງຢອດຢາ. ຊຸດກ່ອນນັ້ນເພິ່ນສັກແລ້ວເນາະ ສັກຢາຄົບເດືອນໜຶ່ງຫັ້ນນະ ອັນນີ້ 2 ເດືອນເນາະ 2 ເດືອນປາຍ ກະໄດ້ສັກແລ້ວນີ້. ດຽວຊິຖ່າຍເບິ່ງເພິ່ນໄຫ້ພີ່ນ້ອງ ເປັນຕາອີ່ຕົນ ຕາອີ່ຕົນ. ມາຮອດເຮືອນແລ້ວເນາະ ເຮົາອາບນ້ຳໃຫ້ເພິ່ນຈ້າພີ່ນ້ອງ ອາບນ້ຳແລ້ວກະນອນ. ຕາສົງສານແຮງເນາະ ໄຂ້ແຕກແລ້ວ ຢ້ານໄຂ້ເດ້ມື້ແລງນີ້ນະພີ່ນ້ອງ. ທ້າຍກະໄຂ້ຈ້າພີ່ນ້ອງເອີຍ ເປັນຕາກະບາບ ໄຫ້ແທ້ໄຫ້ວ່າ ນ້ອງລິຕາໄຫ້ຈົນກັ້ນເນາະ. ເພິ່ນເຈັບ ເພິ່ນເຈັບບ່ອນສີດຢານະພີ່ນ້ອງ ສີດທັງສາມເຂັມ ພໍດີເຂັມສອງເຂັມຢູ່ຄານພີ້ ມິດດ້າມເລີຍ. ຕາກະບາບ ເຈັບແຮງ ຊູນບໍ່ໄດ້ເລີຍ ນົມກະບໍ່ກິນ ໄຂ້ກະຂຶ້ນແຮງ. ພໍ່ເພິ່ນໄປປັ່ນເຂົ້າໃສ່ນະ ຢູ່ຜູ້ດຽວ ແຖມຍັງເຈົ້າຂອງກະເຈັບຢູ່ເນາະພີ່ນ້ອງເອີຍ. ຕາກະບາບລູກ ຕາກະບາບເດ້ ວິວຕານ້ອຍເນາະລູກເນາະ. ຫາກະໄຄແດ່ເດ້ນີ້ນະ ເອົາຢາໃຫ້ກິນພີ່ນ້ອງ ເອົາພາລາໃຫ້ກິນເນາະ ພາລາຂອງເດັກນ້ອຍຫັ້ນແຫຼະ ພາລາຄອນ ໃຫ້ເພິ່ນກິນ ກິນ ກິນໜ້ອຍດຽວເນາະ ຈະໄດ້ກິນສ່ຳໃດ. ສະບາຍດີ ສະບາຍດີ ແລະ ສະຫວັດດີຈ້າພີ່ນ້ອງ. ນີ້ກະຄລິບຕໍ່ເນາະ ເຮົາຖ່າຍໄດ້ໜ້ອຍດຽວເນາະ ມາແຕ່ສີດຢານ້ອງວິວຕາ ເພິ່ນກະເປັນໄຂ້ເນາະພີ່ນ້ອງເອີຍ ເປັນໄຂ້ຈົນບໍ່ໄດ້ນອນເລີຍມື້ນັ້ນນະ ມື້ນັ້ນຄືບໍ່ໄດ້ນອນເລີຍ ຈົນແຈ້ງອະລິຍະລໍ. ແມ່ສາວແພດກະໄດ້ເຂົ້າໄປນອນເປັນເພື່ອນເນາະ ໄດ້ເຂົ້າໄປນອນເບິ່ງນ້ອງວິວຕາຊ່ອຍ ເພາະວ່າສາວແພດກະບໍ່ສະບາຍພີ່ນ້ອງ ສາວແພດອັນປ່ວຍເນາະ ບໍ່ສະບາຍໜ້ອຍໜຶ່ງ ກະເລີຍໃຫ້ແມ່ເຂົ້າໄປນອນເປັນໝູ່ເນາະ. ແລ້ວບັດນີ້ນະ ພໍນອນຕື່ນມາແມ່ກະຊວນອອກມາພີ້ ເພາະວ່າເພິ່ນກະມີວຽກຫັ້ນນະພີ່ນ້ອງ ຕ້ອງໄດ້ໄປກ່ຽວເຂົ້າອີ່ຫຍັງແຫຼະ ຄັນຊິເຂົ້າ ທ່ຽວເຂົ້າບ້ານມັນພັດຍາກເນາະ ກະເລີຍໃຫ້ສາວແຄດກັບນ້ອງວິວຕານະອອກມານອນຢູ່ຫົວດົງຈ້າພີ່ນ້ອງ. ເຮົາກະໄດ້ອອກມານອນພີ້ນັ້ນຄືນໜຶ່ງສອງຄືນແລ້ວຈ້າ ເພາະວ່າສາວແຄດນະກະບໍ່ສະບາຍເນາະ ລູກກະເປັນໄຂ້ເນາະ ກະເລີຍຕ້ອງໄດ້ຍ້າຍໄປປັ່ນເຂົ້າເນາະ ໄປປັ່ນເຂົ້າມາກະ 3-4 ໂມງ ປີນີ້ກະເຂົ້າສູ່ລະດູເກັບກ່ຽວຄືເກົ່າຈ້າ. ວິວຕານ້ອຍກະໄຂ້ເນາະພີ່ນ້ອງ ໄຂ້ສອງມື້ ຜູ້ໃດນີ້ຫາກະໄຂ້ແດ່ ເພິ່ນກະອອກມານອນຢູ່ຫົວດົງເນາະ ອອກມານອນນຳແມ່ໃຫຍ່ເພິ່ນ ເພາະວ່າເພິ່ນເປັນໄຂ້ເດ້ ເພິ່ນເຈັບຫວ່າງອັນສັກຢາພີ່ນ້ອງ ຫວ່າງສີດຢານັ້ນ ແລ້ວກະຄີງຮ້ອນ ໄຂ້ສອງມື້ເລີຍ. ຕາກະບາບແຮງ ຫາກະໄຄແດ່ເນາະ ຫາກະກັບມາ ສະພາບເດີມຈ້າ ນອນເນາະຕອນນີ້ ນອນເວັນ ເພິ່ນນອນເວັນ. ນ້ອງວິວຕາກໍໄຂ້ ເປັນຕາສົງສານແຮງເນາະພີ່ນ້ອງ ເຮົາກໍໄຂ້ແດ່ ແມ່ສາວແລັດກໍລົງໄປກ່ຽວເຂົ້າຫັ້ນແຫຼະເນາະພີ່ນ້ອງ ສາວແລັດກໍຢູ່ກັບລູກເນາະ ຕອນກາງເວັນ ແລງໆເພິ່ນກໍມາໄຄແດ່ເນາະ ພໍໄດ້ມີໝູ່ຢູ່ນຳ ເພາະວ່າຖ້າສາວແລັດຢູ່ໃນບ້ານເນາະ ກໍຄືຢູ່ແຕ່ກັບນ້ອງວິວຕາສອງຄົນເນາະພີ່ນ້ອງ ເຈັບເປັນອີ່ຫຍັງກໍບໍ່ມີໃຜເຫັນເລີຍ. ມື້ຫັ້ນນະ ສາວແພັດກ່ອນຊິໄປຫາໝໍຫັ້ນນະພີ່ນ້ອງ ສາວແພັດເຈັບ ຄິດວ່າກະເພາະຕອນແລກນະ ເຈັບມາໄດ້ປະມານເປັນອາທິດພຸ້ນແຫຼະ ຍາມກາງຄືນມາຊິເຈັບຈົນແບບຫາຍໃຈຈົນບໍ່ອອກພຸ້ນແຫຼະພີ່ນ້ອງ ຄວາມເຈັບຫະ ຄິດວ່າກະເພາະຂຶ້ນ ມີແຕ່ຄິດວ່າກະເພາະເນາະ ແລ້ວກະມີແຕ່ສີດຢາກັບກິນຢາເນາະ ແລ້ວກະບໍ່ດີຂຶ້ນເລີຍ ຈົນໄດ້ຕັດສິນໃຈໄປຫາໝໍມື້ຫັ້ນແຫຼະພີ່ນ້ອງ. ແຕ່ກໍໄດ້ຮູ້ເນາະວ່າມີພະຍາດເພີ່ມມາອີກໜຶ່ງພະຍາດນີ້ເນາະ ພະຍາດເພີ່ມມາອີກໜຶ່ງພະຍາດພີ່ນ້ອງເອີຍ ແຕ່ກໍນີ້ຄືຢາຂອງສາວແພັດ ພໍຢູ່ໄປເນາະ ຫາກໍກິນຢາມາໄດ້ສີ່ຫ້າມື້ແລ້ວພີ່ນ້ອງ ໄຄແດ່ເນາະ ອາການຕົວນີ້ກະ ປີນີ້ກໍຄືບໍ່ໄດ້ໄປປັ່ນເຂົ້າພີ່ນ້ອງເອີຍ ຄິດຮອດປັ່ນເຂົ້າຈ່ອຍໆເນາະ ເພາະວ່າເຄີຍໄປເດ້ ປີນີ້ບໍ່ໄດ້ໄປເນາະ ຍາກແດ່ ແລ້ວກໍບໍ່ໄດ້ຄ່ອຍໄດ້ມີເວລາຖ່າຍຄລິບໃຫ້ພີ່ນ້ອງ FC ເບິ່ງເລີຍ ຢ່າຟ້າວລືມກັນເດີຈ້າ ສາວແພັດກໍຍັງຊິພະຍາຍາມຖ່າຍລົງດຸໆເນາະພີ່ນ້ອງ ສາວແພັດກໍຊິບໍ່ໄປໃສເນາະ ຍັງຊິຕັ້ງໃຈເຮັດຄລິບຄືເກົ່າເນາະ ແຕ່ວ່າກໍຂໍເວລາອີກຈັກໜ້ອຍໜຶ່ງ ໃຫ້ຮ່າງກາຍກັບມາແຂງແຮງກວ່ານີ້ໜ້ອຍໜຶ່ງເນາະພີ່ນ້ອງ ແລ້ວກໍນ້ອງວິວຕາເພິ່ນໃຫຍ່ກວ່ານີ້ໜ້ອຍໜຶ່ງເນາະ ເຮົາກໍຊິໄດ້ໄປທົວຖ່າຍຄລິບຄືເກົ່າຈ້າ. ຕອນນີ້ກໍຄືພັກຮັກສາໂຕຢູ່ເຮືອນກ່ອນເນາະ ນ້ອງວິວຕາກໍຫາກໍໄດ້ 2 ເດືອນແລ້ວເນາະພີ່ນ້ອງ ຫາກໍໄດ້ 2 ເດືອນກວ່າໆ ສະພາບສາວແພັດກໍຄືຍັງ ຕອນນີ້ກໍຮູ້ສຶກວ່າເຈົ້າຂອງຜອມລົງແຮງເນາະ ເພາະວ່າໜຶ່ງກໍເປັນແມ່ລູກອ່ອນເນາະພີ່ນ້ອງ ສອງແລ້ວກໍມີພະຍາດມາເພີ່ມອີກ ກໍເລີຍຕ້ອງພັກໂຕອີກສາກ່ອນຈ້າ. ແພັດຊິພາຍ່າງໄປເບິ່ງກອງເຂົ້ານະພີ່ນ້ອງ ເຂົ້າກໍຄືພໍ່ສາວແພັດເພິ່ນຂົນມາເນາະ ຂົນມາກອງໄວ້ໃນໜ້າບ້ານ ຕຽມຖ້າປັ່ນເນາະພີ່ນ້ອງ ເຮົາກໍຍັງກ່ຽວບໍ່ທັນແລ້ວດອກ ເພາະວ່າເຂົ້າກໍຍັງບໍ່ທັນແລ້ວເບິດເທື່ອເນາະ ແຕ່ກໍໄດ້ປັ່ນໄປແລ້ວມື້ເຊົ້ານີ້ ສາວແພັດກະບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າຍາກ ກໍເລີຍບໍ່ໄດ້ລົງໄປນະພີ່ນ້ອງ ອາກາດກໍໜາວໆ ບ່າວວິກເພິ່ນມາແຖວນີ້ແຫຼະ ກໍເລີຍໄດ້ມາແວ່ປັ່ນໃຫ້ຕອນເຊົ້າ. ນີ້ເຂົ້າກໍເຂົ້າຕັດເນາະພີ່ນ້ອງ ນີ້ນາບ່ອນແມ່ໄປກ່ຽວນະ ໃກ້ໆແຫຼະ ເຊິ່ງກັບໜ້າເຮືອນນີ້ເນາະ ສາວແພັດບໍ່ໄດ້ໄປ ເພາະວ່າອາກາດມັນກໍໜາວເນາະ ນ້ອງວິວຕາກໍບໍ່ສຳບາຍ ເຮົາກໍເລີຍບໍ່ໄດ້ລົງໄປຖ່າຍຈ້າພີ່ນ້ອງ. ນີ້ເນາະ ອັນນີ້ກໍຄືກອງເຂົ້າເຮົາ ມື້ເຊົ້ານີ້ມາປັ່ນແລ້ວໄດ້ປະມານ 20 ສອບເນາະ ອັນນີ້ຂົນຂຶ້ນມາຍັງບໍ່ທັນເບິດພີ່ນ້ອງ ເຂົ້າກໍຍັງບໍ່ທັນໄດ້ກ່ຽວເບິດດອກ ເພາະວ່າມັນຍັງບໍ່ທັນສຸກແດ່ຫັ້ນນະພີ່ນ້ອງ ກ່ຽວໄປແລ້ວຍັງບໍ່ໄດ້ເຄິ່ງດອກ ເຮົາກໍໄດ້ 20 ສອບເນາະ ທີ່ເຫັນ ອັນນີ້ເອົາຂຶ້ນມາໃໝ່ ດຽວຊິພາຍ່າງເດີນ. ລົມໜາວໆຈ້າພີ່ນ້ອງ ອາກາດເລີ່ມໜາວເຂົ້າລະດູ ອັນນັ້ນເນາະ ລະດູໜາວແລ້ວເນາະ. ນີ້ກໍຄືກອງເຂົ້າເນາະ ເຂົ້າຕັດເນາະ ມັນກໍຊິເຟືອງຫຼາຍໆເນາະພີ່ນ້ອງ. ນີ້ແຫຼະ ຢູ່ລຸ່ມພຸ້ນ ແມ່ເພິ່ນໄປກ່ຽວເຂົ້າ ທັງກ່ຽວທັງຕັດເນາະ ເພາະວ່າມັນບໍ່ໄຫວເດ້ ຄົນເຮັດນາກະສາມສີ່ຄົນນະ. ນີ້ເນາະພີ່ນ້ອງ ອັນນີ້ເນາະ ພໍ່ສາວແພັດເພິ່ນຂົນເຂົ້າມາກອງເນາະ ປະມານໄດ້ສອງສາມລົດແລ້ວເນາະ ເຟືອງມັນກໍຊິຫຼາຍໆເນາະ ເພາະວ່າເຂົ້າເຮົາຕັດເດ້ພີ່ນ້ອງ ໃຊ່ ແຕ່ວ່າເອົາມາຊ່ອຍເນາະ ມາຊ່ອຍພໍ່ສາວແພັດເພິ່ນຂົນ ມັດແລ້ວກະຕັດນຳເນາະ. ຄັນວ່າຊິອັນນັ້ນນະ ບໍ່ໄຫວເນາະພີ່ນ້ອງ ຄັນຊິກ່ຽວນະ ເພື່ອຊິແລ້ວ ເພາະວ່າແມ່ນົກກໍຜູ້ດຽວຊ້ຳ ພໍ່ມີແຕ່ໄປວຽກ ສາວວິກກໍໄປສີເຂົ້າເນາະ. ມາລຸ້ນກັນເນາະ ວ່າປີນີ້ຊິໄດ້ເຂົ້າຈັກກະສອບເດີພີ່ນ້ອງ. ເຂົ້າດຳເດ້ນີ້ ບໍ່ແມ່ນເຂົ້າຫວ່ານເນາະ ດຳເອົາ ແຕ່ວ່າເຟືອງມັນຊິຫຼາຍ ເພາະວ່າເຮົາຕັດ ເຮົາບໍ່ໄດ້ກ່ຽວ. ປັ່ນໄປແລ້ວ 20 ກະສອບ ໂຕນີ້ຍັງບໍ່ໄດ້ປັ່ນ ຖ້າເບິ່ງລຸ້ນກັນອີກເນາະ. ໂຕນັ້ນກະຊິກອງໃຫຍ່ກວ່ານີ້ໜ້ອຍໜຶ່ງເນາະ ໂຕທີ່ເຮົາປັ່ນໄປມື້ເຊົ້ານີ້. ເຂົ້າກະຍັງບໍ່ທັນສຸກເບິດດອກ ຍັງເຂົ້າ 11 ເນາະ.